ໂຫ ໂຫດແທ້ນີ້. ຍ່າງມາແຕ່ບ້ານລະຫາ ປາດ ອາແຕ ອາແຕ ໂອ້ ໂອ້ ພີ່ນີ້ເພິ່ນກຳລັງຊິເດີນທາງໄປເຮັດວຽກເນາະ ຕອນ 9 ໂມງເຊົ້າ. ອັນນີ້ຄືໄຂ່ຂອງໄກ່ເນາະ ມັນກໍໄຂ່ ປ່ອຍມີແບ້ຢູ່ຫ້າໂຕໂຕນີ້ນະ. ທຳມະຊາດສວຍໆງາມໆ ແລະ ເຂົາເຈົ້າຈະໃຊ້ໂຊລາເຊວ ກໍຕັດມາແລ້ວເຂົາເຈົ້າຈະຜ່າໄວ້. ໄລຍະນີ້ກຸ້ມປະມານ 5 ຫາ 10 ປີ ຖ້າເຮົາເຮັດນະ ກໍຈະບໍ່ໄດ້ຊອຍ ພັບໆໆ ແລ້ວກໍຍັດໃສ່ໃນ ເປັນຫຍ້າຄາທີ່ເພິ່ນເອົາມາມຸງເຮືອນເນາະ ຄວາມໜາຄວາມໃຫຍ່ເບິ່ງເອົານີ້ແຫຼະ. ໃຫ້ບໍ່? ໂອ້ ດຽວມາປູກໄອ້ກາເຟພີ່ນ້ອງເອີຍ. ຕອນນີ້ເຂົາເຈົ້າເຮັດສວນກາເຟ ຕົ້ນໄມ້ບໍ່ຂຶ້ນ. ໂຫດອີ່ຫຼີພີ່ນ້ອງ. ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປໝູ່ບ້ານລຶກລັບເອງ ໝູ່ບ້ານລຶກລັບໃນລາວ. ໂຫດແຮງອີ່ຫຼີ ມັນຢ້ານແຕ່ຂາຂຶ້ນ. ໂອ້ໂຫ ໂອ້ ໂອ້ ໂຫດແທ້ນີ້ ໄດ້ບໍ່? ລຳເອີນ ເດີນທາງເລີຍພີ່ນ້ອງເອີຍ. ໂອ້ ຄັກເນາະ ເດີນທາງຜ່ານຄວາມໂຫດມາພີ່ນ້ອງເນາະ ແຕ່ກໍຄຸ້ມໄດ໋ພີ່ນ້ອງ. ເດີນທາງມາປຸບ ເຮົາກໍຈະໄດ້ເຈີກັບນາຂອງຊາວບ້ານເພິ່ນຢູ່ໃນເຂດນີ້ເນາະ. ນີ້ເຂົາເຈົ້າເຮັດນາຢູ່ຕາມລ້ອງຫ້ວຍນີ້ເລີຍ ນາຕິດກັບພູເຂົາ ຂຸນເຂົາທີ່ສວຍງາມພີ່ນ້ອງ. ເສັ້ນທາງການເດີນທາງຂອງເສັ້ນທາງ ໂອ້ ນີ້ເຂົ້າຕົກ ອາຊະ ອາຊະ ອາຊະບໍ່ ເຂົາເອີ້ນ ສະລໍ ສະລໍ ສະລໍເຂົ້ານີ້ເນາະ ແມ່ນເຂົ້າສານ ເຂົ້າເປືອກ ຄືເຂົ້າເປືອກ. ໂອ້ ມັນຕົກເນາະ ຕົກລະຫວ່າງທາງ. ນາຍວິນ ເມືອບ້ານໃດ? ເມືອບ້ານໃດ? ເມືອລະໄລ ເມືອລະໄລ ໄດ້ບໍ່? ໄດ້ ໄດ້ ໄປ ປຶບ ໂອ້ ເອົາມາແຕ່ບ້ານໃດນີ້? ມາແຕ່ບ້ານລະເລາະບໍ່? ມາແຕ່ນາ ໄປ ຂຶ້ນໄປ ເອົາມາແຕ່ນາ. ຂົ້າເມືອສີນີ້ເນາະ ທາງກໍໂຫດເນາະ. ໂຕຢູ່ບ້ານສອງສາມຫຼັງນີ້ບໍ່? ຢູ່ຖຽງນີ້ ແລ່ນໄປມັນສະໝໍ ຈ້ະ ມາເຂົ້າຢູ່ນາ. ລາວບໍ່ໄດ້ໃສ່ຢາງມັດໃສ່ເຊີ ມັນກໍເລີຍຫຼຸດ ແມ່ເອີຍ ທາງໂຫດເດ້ໄປ. ເຂົາຄືຊິຊຳນານຢູ່ນະ. ໃຫຍ່ທາງເປັນ ເຮີ້ຍ ນີ້ເອົາມັດທາງນີ້ໃຫ້ມັນເຄັງໆ. ລົດແຮງອັນນີ້. ນີ້ບໍ່ ຢາມາຮາ. ອາຄອຍ ມີນ້ຳກ່ຽວ ເຂົາບໍ່ລົງເທື່ອດີ ເອີ. ລົດ ບໍ່ເຮືອ ໄດ້ບໍ່? ເອີ ອ້າວ ຊ່ວຍເຫຼືອຊາວບ້ານໃນລະຫວ່າງເສັ້ນທາງ ຈັກຊິລອດຮອດໃສແລ້ວເດີ. ເອີ ນັກເລງພໍ ເສັ້ນທາງນີ້ກໍພໍເບິ່ງແລ້ວພີ່ນ້ອງເອີຍ ເບິ່ງເສັ້ນທາງນີ້ກໍໄດ້ ຕ້ອງໄດ້ຄ່ອຍໆໄປ. ໂອ້ໂຫ ດິນວິດດິນ ດິນວິດດິນ. ເກືອບ ເກືອບ ເກືອບ. ຖ້າຝົນນີ້ຖືວ່າໄປບໍ່ໄດ້ເລີຍພີ່ນ້ອງເອີຍ ຄັນຝົນຕົກນີ້ມັນມື່ນ. ໂອ້ ຄັກເນາະ ຄັກເນາະ. ຮະ ຮະ ໄປແລ້ວເນາະ. ໂອ້ ໄປແວ່ນແລ້ວເນາະ. ໂຕຍ່າງໄປບໍ່? ເອີ ຍ່າງມາແຕ່ບ້ານໃດນີ້? ບ້ານນາທາງ ບ້ານນາທາງ. ບ້ານນາທາງ ຍ່າງມາແຕ່ບ້ານລະຫາງ. ປາ ຈັກກິໂລນີ້ ຍ່າງມາແຕ່ບ້ານລະຫາງນີ້ ແລ້ວຊິໄປບ້ານລະເລາະ. ເອີ ຍັງໄກບໍ່ຮອດບ້ານລະເລາະນີ້? ໄກບໍ່? ເມຍ ຫຶ? ຍົງຕັນໜອງເອົາ ບ້ານລະເລາະ ບ້ານລະເລາະ ຍົງ ຍົງ ຍົງຕັນໜອງ. ເອີ ໄປກັບລູກຊາຍບໍ່? ເອີ ໄປເຮັດຫຍັງນີ້? ໄປວຽກບໍ່? ໄປວຽດ. ເອີ ໂອ້ ຊິໄປວຽດ ຍ່າງເອົາ ໄປວຽດໄດ໋ ຍ່າງແຕ່ເຊົ້າ. ໂອ້ ຊິໄປຫວຽດນາມພຸ້ນ. ຕົວຍ່າງແຕ່ເຊົ້າກັບລູກເນາະ ເນາະ. ຊິໄປບ້ານລະເລາະຕໍ່ພີ່ນ້ອງ ບ່າວຕຸກກໍບໍ່ເຄີຍເຫັນວ່າບ້ານລະເລາະຈັກຢູ່ທາງໃດ. ມານີ້ກໍຕາມເສັ້ນທາງນີ້ກໍຖືວ່າໂຫດພໍສົມຄວນເລີຍ. ອັນນີ້ແມ່ນບໍ່ທີ່ ອັນເຮືອນບ້ານລະເລາະບໍ່ນີ້ ບໍ່ແມ່ນບໍ່? ເຮືອນບໍ່ ຖຽງນານີ້? ຮະ? ເພາະວ່າຕົວນີ້ເປັນຖຽງ. ໂອ້ ເປັນຖຽງ. ຖຽງນາເຂົາ ຖຽງໄຮ່ຖຽງນາ. ໂອ້ ສ່ຳເຮືອນເນາະ ຖຽງນາເນາະ. ອ້າວ ເດີນທາງຕໍ່. ຍ່າງ ເອົາຍ່າງ ໂປະເລີຍ ໂປະ ໂປະ ໂປະເນາະ. ກະເຈົ້າກຸຍແດ່ ໂອ້ຍ ກົນເອົາ. ໄປພີ່ນ້ອງ ໃນລະຫວ່າງເສັ້ນທາງການເດີນທາງທີ່ເຮົາຈະເດີນທາງມຸ່ງໜ້າສູ່ບ້ານລະເລາະ ແຕ່ຍັງບໍ່ທັນຮອດເທື່ອ ເຮົາໄດ້ມາພົບກັບນີ້ແຫຼະພີ່ນ້ອງ ເຂົາເຈົ້າວ່າເປັນຖຽງນາເນາະ ແຕ່ວ່າເປັນຖຽງນາທີ່ມີຄວາມອຸດົມສົມບູນສຸດເນາະ. ນີ້ມີໜອງປູໜອງປາພ້ອມ ມີເຮືອນຢູ່ເນາະ ມີໄຜ່ຫຍ້າ ແລ້ວກໍມີນີ້ ຢາສູບເນາະພີ່ນ້ອງເນາະ. ດຽວຊິຍ່າງໄປພຸ້ນ. ໂອ້ ແມ່ເຖົ້ານີ້ ໄປທາງໃດແມ່ເຖົ້າ? ໂປ້ຫຍັງເນາະ ວ່າໂປ້ຫຍັງເນາະ. ໄປໄຮ່ບໍ່ ແມ່ເຖົ້າ ໄປໄຮ່ບໍ່? ໂອ້ ໄປໄຮ່ເນາະ ໄປຫາຟືນບໍ່? ໂອ້ ໄປຫາຟືນແມ່ນບໍ່? ເພິ່ນກຳລັງຊິໄປຫາຟືນບໍ່? ໂອ້ ໄປຫາຟືນ ຫຼານກໍຢາກໄປນຳມື້ນີ້ ເອົາຫຼານໄປນຳບໍ່ນີ້? ຫຼານ ຫຼານ. ໂອ້. ໂອ້ ເອົາຫຼານໄປນຳເນາະ. ຜູ້ ພຸ້ນ ອາແຕະ ອັນນີ້ເນາະ. ອາແຕະ ອາແຕະ ອາແຕະ. ໂອ້ ຜູ້ ໂອ້ ນີ້ມີຫຍັງນີ້ ມີໝວກອີກ ແລ້ວກໍມີແວັກ ມີພ້າ ພີ່ນ້ອງ. ເພິ່ນຄືຊິແມ່ນໄປເສຍຫຍ້າເນາະ ໄປເສຍຫຍ້າອັນຢູ່ສວນພຸ້ນແຫຼະເນາະ. ອີ່ແມ່ເຮັດສວນຢູ່ເທິງພຸ້ນບໍ່? ໂດຍ. ໂອ້ ເຮັດສວນຢູ່ເທິງພູ. ມານອນມາພັກຢູ່ນີ້ເລີຍບໍ່? ມາເຊົາຢູ່ນີ້ເລີຍ? ພັກນອນ. ໂອ້ ມາພັກມານອນຢູ່ນີ້. ເບະຕັງໃນ. ບໍ່ ເບະຕັງໃນເລີຍ. ໂດຍ. ທັງໂດຍທັງເຈົ້າເນາະ. ໂດຍ. ພີ່ນ້ອງ ເພິ່ນກຳລັງຊິເດີນທາງໄປ ຢ້ານເນາະ ເພິ່ນຢ້ານ. ຢ້ານ ເພິ່ນຢ້ານ ລາວ ຢ້ານແຂກ ຢ້ານແຂກ ຢ້ານລາວ ຢ້ານລາວ. ຢ້ານລຽວ. ຢ້ານລາວ ເຫັນລາວ ເຫັນລາວ ບໍ່ເຄີຍເຫັນເນາະ. ໂອ້ ພີ່ນ້ອງ ເພິ່ນຢູ່ກັບທຳມະຊາດແທ້ໆໄດ໋ນີ້ເນາະ. ອັນນີ້ເພິ່ນເຮັດນາພ້ອມນີ້. ໂອ້ ນີ້ພີ່ນ້ອງ ເພິ່ນໃສ່ເຂົ້ານາຕາມຮ່ອງຫ້ວຍນີ້ແຫຼະ. ເພິ່ນລາວອອກມາຢູ່ພີ້ເລີຍເນາະ ແມ່ເຖົ້າກັບພໍ່ເຖົ້ານີ້ ຄອບຄົວເຂົາເຈົ້າພາກັນມາຢູ່ພີ້ ມາຈອງດິນຈອງດອນ ຢູ່ກັບທຳມະຊາດ ຢູ່ກັບພູເຂົາ. ນີ້ ບ່າວຕຸກໄດ້ມີໂອກາດເດີນທາງກາຍມາ ຖືວ່າເສັ້ນທາງກໍຖືວ່າໂຫດພໍສົມຄວນ ເພື່ອຈະມາຮອດສະຖານທີ່ດັ່ງກ່າວນີ້ ແຕ່ວ່າມາຮອດແລ້ວກໍປະທັບໃຈເນາະ. ມາ ເຂົາເຈົ້າມາປຸກເຮືອນຢູ່ພີ້ ເອົາເປັດເອົາໄກ່ເນາະ ເອົາງົວເອົາຄວາຍສັງມາລ້ຽງຢູ່ພີ້. ນີ້ເພິ່ນກຳລັງຊິເດີນທາງໄປເຮັດວຽກເນາະ ຕອນ 9 ໂມງເຊົ້າ ພີ່ນ້ອງເອີຍ ຕອນ 9 ໂມງເຊົ້າ. ນ້ຳນີ້ກໍໄຫຼດີແທ້ໆເດ້. ໂອ້ ເຂົ້ານີ້ຖືກອີ່ຫຍັງກັດເດ້ເນາະ ຮອຍແດງບໍ່? ໄປແລ້ວພີ່ນ້ອງເນາະ ໄປເຮັດວຽກແລ້ວ ປະຫຼານຢູ່ກັບພໍ່ເຖົ້າເນາະ. ສ່ວນເມຍລະໄປສວນ ໄປຕາມວຽກຕາມງານຕາມພາລະກິດ. ນີ້ເຂົາເຈົ້າບໍ່ຈຳເປັນຕ້ອງໄປທຳງານລັກສະນະແບບວ່າຢູ່ຫ້ອງລາຫ້ອງແອ ຢູ່ໄປອີ່ຫຍັງຕ່າງໆເນາະ. ວິຖີຊີວິດເຂົາເຈົ້າກໍຄືອາໄສຄຽງຄູ່ຢູ່ກັບທຳມະຊາດເນາະ ໄປຫາປູກຜັກໝີ່ຊີຊໍ ຫຼືວ່າໄປຫາເກັບຂອງປ່າເນາະ ແລ້ວກໍໄປຫາປູກມັນຕົ້ນ ປູກກາເຟ ແມ່ນຫຍັງຕ່າງໆເນາະ ເພື່ອຈະເອົາມາຂາຍເນາະ ຫຼືວ່າເອົາມາເກືອສັດລ້ຽງອີ່ຫຍັງຂອງເຂົາເຈົ້າ. ອັນນີ້ຄືເຮືອນຂອງຊົນເຜົ່າປາໂກະ ພີ່ນ້ອງ ທີ່ບ່າວຕຸກເດີນທາງມາເກັບເອົາບັນຍາກາດວິຖີຊີວິດຂອງໝູ່ບ້ານໃນຊົນນະບົດມາຝາກມາຕ້ອນທ່ານຜູ້ຊົມ. ເຂົາເຈົ້າອາໄສຢູ່ກັບປ່າເນາະ ທີ່ບໍ່ມີໄຟຟ້າ ອາໄສໃຊ້ໂຊລາເຊວ ພີ່ນ້ອງເນາະ. ເຂດນີ້ຈະບໍ່ມີໄຟຟ້າເນາະ ແລ້ວກໍບໍ່ມີສັນຍານເດີພີ່ນ້ອງເດີ. ນີ້ເຂົາເຈົ້າຢູ່ກັບທຳມະຊາດໂດຍແທ້ຈິງເລີຍ ໂດຍຕັດຂາດຈາກໂລກພາຍນອກເນາະ ບໍ່ຈຳເປັນຕ້ອງຟັງ ມີໂທລະທັດເນາະ ມີທີວີໂທລະທັດອີ່ຫຍັງຕ່າງໆທັງນັ້ນເນາະ. ເຂົາເຈົ້າຢູ່ກັບທຳມະຊາດໂດຍທີ່ວ່າບໍ່ໄດ້ສົນວ່າ ເລື່ອງສົງຄາມບໍ່ ເລື່ອງເງິນເຟີ້ ເລື່ອງນ້ຳມັນຂຶ້ນລາຄາແພງ ເຂົາເຈົ້າບໍ່ຮັບຮູ້ ແລ້ວກໍບໍ່ມີຜົນກະທົບຕໍ່ເຂົາເຈົ້າເລີຍ. ນີ້ເຂົາເຈົ້າລ້ຽງເປັດລ້ຽງໄກ່ຢູ່ໃນນີ້ ຫາຟືນຫາຫຼົວຕາມປ່າຕາມດົງເນາະ. ເຂົາເຈົ້າກໍມີຢູ່ມີກິນມີໃຊ້ນີ້ພີ່ນ້ອງ. ອັນນີ້ຄືໄກ່ຂອງເຂົາເຈົ້າເນາະ. ອັນນີ້ຄືຊິເປັນເລົ້າເຂົ້າ ຫຼືວ່າຍຸງຂ້າວພີ່ນ້ອງເນາະ. ຍຸງຂ້າວເຂົາເຈົ້າເຮັດໄຮ່ເຮັດນາ ກໍຈະເອົາເຂົ້າມາໃສ່ຢູ່ໃນເລົ້ານີ້ເນາະ. ຂ້າງຂອງເລົ້າກໍຈະມີໄກ່ເນາະ. ນີ້ຄືໄກ່ຂອງຊາວບ້ານເພິ່ນ ແຕ່ວ່າເຂົ້າໃກ້ຫຼາຍກໍບໍ່ໄດ້ເນາະ ຢ້ານມັນຕື່ນ. ມັນກໍຢູ່ແບບນີ້ແຫຼະ ເຂົາເຈົ້າເອົາໄມ້ໄຜ່ພີ່ນ້ອງ ນີ້ເປັນໄມ້ໄຜ່ ໄມ້ໄຜ່ ໄມ້ສອດ ໄມ້ຫຍັງນີ້ແຫຼະ ປະມານນີ້ແຫຼະເນາະ. ນີ້ໄປແລ້ວພີ່ນ້ອງ ໂຕໜຶ່ງ ມັນກໍຊິມາໄຂ່ຢູ່ໃນນີ້. ນີ້ ອັນນີ້ຄືໄຂ່ຂອງໄກ່ເນາະ ມັນກໍໄຂ່ຫຼາຍໜ່ວຍເຕີບເດ້ເນາະ. ເພິ່ນກໍຈະເອົາໃບໄມ້ເອົາຫຍັງມາໃສ່ຢູ່ໃນນີ້ ມັນຈະຂຶ້ນມາໄຂ່. ນີ້ ອັນນີ້ຄືໄອເດຍເນາະ ໄອເດຍຂອງເຂົາເຈົ້າ. ໂອ້ ເຈັງເລີຍພີ່ນ້ອງເອີຍ. ນີ້ ໂຕນີ້ກໍຈະໄຂ່ຢູ່ນີ້ເນາະ ເປັນໄຊ ລັກສະນະໄຊເປັນໄຊ ເອົາເຄື່ອງປ່າຂອງດົງມາໃສ່ຢູ່ໃນນີ້. ຫຼັງຈາກນັ້ນກໍເອົາໄກ່ນີ້ເຂົ້າ ໄກ່ມັນຈະເຂົ້າໄປໄຂ່ເນາະ. ໂຕນີ້ຈະເປັນຄອກແບ້ ນີ້ ອັນນີ້ແບ້ເປັນສັດລ້ຽງຂອງເຂົາເຈົ້າອີກຊະນິດໜຶ່ງ ເຂົາເຈົ້າກໍຈະຢູ່ກັບມັນນີ້ແຫຼະ. ນີ້ ເອົາແບ້ມາຜູກໄວ້ສວຍໆ ເຂົາເຈົ້າຈຶ່ງຈະປ່ອຍ. ມີແບ້ຢູ່ຫ້າໂຕໂຕນີ້ເນາະ. ນີ້ ອັນນີ້ຄືວິຖີຊີວິດຂອງຊາວບ້ານຊົນເຜົ່າປາໂກະຢູ່ໃນຊົນນະບົດເນາະ ລ້ຽງແບ້ ລ້ຽງເປັດ ລ້ຽງໄກ່ ນີ້ ແລ້ວກໍປຸກເຮືອນ ເຮືອນນີ້ກໍອາໄສຫຍ້າກ່ຽວຕາມປ່າ ຕາມທຳມະຊາດ ຕາມໄຮ່ຕາມສວນເຂົາເຈົ້ານີ້ເນາະ. ເດ້ ອັນນີ້ກໍເປັນເຮືອນໄກ່ຄືກັນ ໂຕນີ້ເປັນເຮືອນນອນ. ແຖບນີ້ນີ້ແມ່ນຕິດກັບທຳມະຊາດ ສວຍໆງາມໆ ແລະ ເຂົາເຈົ້າຈະໃຊ້ໂຊລາເຊວ ກໍຄືຊື້ໂຊລາເຊວມາຈາກໃນເມືອງນີ້ເດ້. ນີ້ ອັນນີ້ຄືແຜ່ນໂຊລາເຊວເນາະ. ໂຊລາເຊວນີ້ກໍຄືໄຟແສງສະຫວ່າງໃນຍາມຄ່ຳຄືນຂອງຊາວບ້ານເນາະ. ໂຮງສີບໍ່ມີ ເຂົາເຈົ້າກໍຈະຕຳເຂົ້ານີ້ ຈະມີຄົກມີສາກໄວ້ຕຳເຂົ້າຢູ່ທາງດ້ານໃຕ້ຖົນບ້ານເນາະ. ເມື່ອເວລາເຂົ້າໝົດ ເຂົາເຈົ້າກໍຈະມາຕຳຢູ່ໃນນີ້ ໃກ້ໆນີ້ເລີຍ. ສ່ວນຟືນສ່ວນຫຼົວແມ່ນຫຍັງຕ່າງໆ ເຂົາເຈົ້າກໍຈະຫາມາໄວ້ເດ້ ເຂົາເຈົ້າຈະຫາມາໄວ້ ບໍ່ຕ່າງຫຍັງກັບຢູ່ເຮືອນເຂົາເຈົ້າເອງ ເນາະ ເຂົາເຈົ້າເຮັດນີ້ ວິຖີຊີວິດຂອງເຂົາເຈົ້າເຮັດຄືຢູ່ເຮືອນເລີຍ. ນີ້ຈະມີຟືນ ເຂົາເຈົ້າຈະຜ່າເນາະ ຟືນໃຫຍ່ເຂົາເຈົ້າຕັດມາແລ້ວເຂົາເຈົ້າຈະຜ່າ ຜ່າ ຜ່າ ຜ່າໄວ້. ຫຼັງຈາກນັ້ນແລ້ວກະເອົາຂຶ້ນໄປດັງ. ນີ້ ອັນນີ້ເມື່ອບໍ່ມີຄົນຢູ່ ເຂົາເຈົ້າກໍຈະອັດໄວ້. ອາຫານທີ່ເຂົາເຈົ້າຫຼໍ່ລ້ຽງຊີບນີ້ກໍຄືນີ້ ມອງເນາະ ໄປໃສ່ປາຢູ່ຕາມຫ້ວຍ ຕາມຫ້ວຍຮ່ອງໜອງຄອງບຶງນີ້ເດ້. ເຮືອນຊົນເຜົ່າເຂົາເຈົ້າ ເຂົາເຈົ້າອອກມາຢູ່ທຳອິດຢູ່ປ່າຢູ່ດົງ ໂດຍທີ່ວ່າອາໄສທຳມະຊາດ ນັ້ນກໍຄືຈະເອົາໄມ້ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດນີ້ມາສ້າງແປງເຮືອນຄືຈັ່ງຊີ້ ແລ້ວກໍຢູ່ໄປ ຈົນເຖິງປັດຈຸບັນນີ້ກໍຍັງມີເຮືອນຈັ່ງຊີ້ເນາະ ແບບນີ້ຢູ່ ອາໄສຢູ່ຕາມໝູ່ບ້ານເນາະ ບໍ່ວ່າຈະເປັນບ້ານແມວ ສ່ວນຫຼາຍເຫັນບ້ານແມວນີ້ຈະຫຼາຍເລີຍ. ນີ້ຈະເປັນເຮືອນມຸງກຸບຄືຈັ່ງຊີ້ເນາະ ເຂົາເຈົ້າຢູ່ກັບທຳມະຊາດຄືຈັ່ງຊີ້ ກະອາໄສຫຍ້າເນາະ ຫຍ້າຄາ ຫຍ້າຫຍັງຕ່າງໆ ທີ່ເກີດຕາມທຳມະຊາດ ຕາມດິນຕາມດອນນີ້. ນີ້ ອັນນີ້ລະຕົ້ນ ເຂົາເອີ້ນວ່າຕົ້ນຫຍ້າຄາ ພີ່ນ້ອງເອີຍ. ນີ້ ເຂົາເຈົ້າກໍຈະເອົາຫຍ້າຄານີ້ກ່ຽວຈຳດິນເລີຍເດ້ ກ່ຽວເອົາຈຳດິນເນາະ ເຮັດເປັນມັດເປັນມັດ. ຫຼັງຈາກນັ້ນເຂົາເຈົ້າຈຶ່ງຄ່ອຍມາໄພເນາະ ຫຼັງຈາກໄພເປັນຈ້າມຫຍ້າແມ່ນຫຍັງຕ່າງໆ ແລ້ວເຂົາເຈົ້າຈະມາມຸງ ເຂົາເຈົ້າຈະເອົາຫຍ້ານັ້ນມາມຸງເນາະ ໂດຍຄວາມອີງຕາມວ່າມັກໜາບໍ່ ມັກບາງບໍ່. ຖ້າວ່າໜາມັນກໍຈະກຸ້ມຫຼາຍປີ ໄພຫຍ້ານີ້ກຸ້ມປະມານ 5 ຫາ 10 ປີ ຖ້າເຮົາເຮັດໜາໆ ຖ້າເຮົາເຮັດບາງກໍກຸ້ມປະມານ 5 ປີ ຫຼືວ່າ 3-4 ປີກໍໄດ້ໄພໃໝ່ເນາະ ອີງຕາມເນາະ. ນີ້ແຫຼະຄືເຮືອນຂອງຊົນເຜົ່າປາໂກະພີ່ນ້ອງ. ເຂົາເຈົ້າກໍຈະປູກຢາພ້ອມ ເພາະວ່າຢານີ້ ຢາສູບນີ້ປຽບສະເໝືອນຢາຊູກຳລັງທີ່ເຮັດໃຫ້ເຂົາເຈົ້າມີແຮງໄປເຮັດວຽກ ໄປເສຍຫຍ້າເນາະ ຫຼືວ່າໄປເບ້ຍບັດເນາະ ເສຍຫຍ້າຢູ່ຕາມໄຮ່ຕາມສວນເຂົາເຈົ້າ. ນີ້ເຂົາເຈົ້າຈະປູກໂຕນີ້ ຫຼັງຈາກນັ້ນເຂົາເຈົ້າຈະໄປເດັດເອົາໃບມັນເນາະ ແລ້ວມາຕາກແຫ້ງ ຈ້າມໆໆ ຈັ່ງຊີ້ຕາກໄວ້ເນາະ ແລ້ວເຂົາເຈົ້າຈະມາຊອຍ ບາງຄົນກໍຈະບໍ່ໄດ້ຊອຍ ພັບໆໆ ແລ້ວກໍຍັດໃສ່ໃນຮູຂອງກອກຢາສູບທີ່ເຂົາເຈົ້າຜະລິດຂຶ້ນເອງ ຫຼືວ່າສ້າງຂຶ້ນເອງຕາມປ່າຕາມດົງນັ້ນ ເອົາໄມ້ໄລ່ມາເຮັດເປັນກອກມັນນັ້ນ. ຫຼັງຈາກນັ້ນກໍຍັດໂຕນີ້ເຂົ້າໄປ ແລ້ວກໍເອົາຂີ້ກອກຢາໂຄະໃສ່ ແລ້ວກໍສາມາດສູບໄດ້ເນາະ ເປັນຢາປຸກ ຫຼືວ່າເຮັດໃຫ້ເຂົາເຈົ້າມີເຫື່ອມີແຮງເນາະ. ສິ່ງຂອງທີ່ເຂົາເຈົ້າເອົາມາເຮັດເຮືອນນີ້ກໍຈະເປັນຫວາຍພີ່ນ້ອງ ນີ້ເປັນຫວາຍ ມີຫວາຍປ່າ ເອົາມາເຮັດມັດເຮືອນມັດຊານຫຍັງຕ່າງໆ. ເດີ່ນບ້ານທີ່ເຮົາເຫັນສະອາດສະອ້ານນັ້ນກໍຄືນີ້ແຫຼະ ມາຈາກໄມ້ໂຕນີ້ເນາະ. ນີ້ໂຕນີ້ໂຕມັນຍັງບໍ່ທັນຫຼົ່ນ ໃບບໍ່ທັນຫຼົ່ນ ແຕ່ໂຕນີ້ໃບຫຼົ່ນແລ້ວພີ່ນ້ອງ. ເຂົາເຈົ້າຈະມາປັດມາກວາດເດີ່ນບ້ານເຮືອນຊານ ນີ້ ເຂົ້າຂອງເຄື່ອງໃຊ້ ເສື້ອຜ້າໜ້າແພ ເຂົາເຈົ້າກໍຈະປະຫ້ອຍຕາມນີ້ເລີຍພີ່ນ້ອງເນາະ. ແບບຢູ່ກັບທຳມະຊາດ ອາໄສທຳມະຊາດເປັນຫຼັກເນາະ. ເບິ່ງເຮືອນເພິ່ນນີ້ ໂຕໃດທີ່ວ່າມັນຂາດ ມັນຫ້ຽນໄປແລ້ວ ເພິ່ນກໍຕໍ່ເຕີມໃໝ່. ແຕ່ວ່າຕາມອາໄສຢູ່ຕາມປ່າເນາະ ເຂົາເຈົ້າກໍຈະບໍ່ໄດ້ຕັດໃຫ້ມັນພຽງ ໃຫ້ມັນສະອາດ ໃຫ້ມັນເບິ່ງແລ້ວງາມ ແຕ່ເຂົາເຈົ້າຈະຢູ່ໄປພີ່ນ້ອງເນາະ ຢູ່ກັບທຳມະຊາດໂດຍແທ້ຈິງ. ອັນນີ້ຄືເຮືອນຂອງເພິ່ນເນາະ ມີທາງຂຶ້ນສອງທາງ ແລ້ວກໍມີປ່ອງຢ້ຽມເນາະ. ເດ້ ອັນນີ້ຄືເຮືອນຂອງເພິ່ນ ດຽວຊິໃຫ້ເບິ່ງທາງດ້ານໃນ. ກໍຈະຢູ່ແບບໂລ່ງໆ ຄືຈັ່ງຊີ້ພີ່ນ້ອງເນາະ. ອັນນີ້ຄືເຮືອນຂອງຊົນເຜົ່າປາໂກະ ພີ່ນ້ອງຊົນເຜົ່າປາໂກະ ກໍຊິປະມານນີ້ ຢູ່ແບບຫຼົ່ມລື່ນກົມກືນ ຢູ່ກັບທຳມະຊາດໂດຍແທ້ຈິງພີ່ນ້ອງ. ມີຢູ່ທັງໝົດມີຢູ່ສອງຫຼັງ ຄືຊິແມ່ນຫຼັງໜຶ່ງແມ່ນຫຼັງຂອງລູກເນາະ ຂອງລູກຂອງຫຼານເນາະ ຂອງພໍ່ຂອງແມ່ ແລະ ອີກຫຼັງໜຶ່ງເນາະ ລູກຫຼານເນາະ ຂອງລູກຫຼານນີ້ກໍຈະຢູ່ອີກຫຼັງໜຶ່ງເນາະ ປຸກຕ່າງຫຼັງໜຶ່ງເລີຍ ພິເສດເນາະ. ແລ້ວກໍຈະນີ້ແຫຼະ ລ້ຽງເປັດລ້ຽງໄກ່ເນາະ ຢູ່ຮ່ວມກັນກັບທຳມະຊາດ. ເປັດໄກ່ເພິ່ນກໍຈະອາໄສກິນເຂົ້າຈາກທີ່ເພິ່ນຕຳເຂົ້າ ແລ້ວກໍອາໄສຫາກິນເອງຕາມທຳມະຊາດເນາະ ໂດຍລ້ຽງແບບທຳມະຊາດເລີຍ ເພາະວ່າມັນຫາຕອດກິນແມງໄມ້ ຫຼືວ່າຕອດກິນເກສອນດອກໄມ້ ໃບຫຍ້າແມ່ນຫຍັງຕ່າງໆ ທີ່ເກີດຂຶ້ນເອງໂດຍທຳມະຊາດນັ້ນ ມັນກໍຈະຫາກິນເອງ ໂດຍທີ່ວ່າບໍ່ໄດ້ເກືອມັນຫຼາຍພໍປານໃດ ແລະ ໄກ່ມັນກໍຈະເປັນລັກສະນະແບບໄກ່ປ່ານຳ ເປັນໄກ່ບ້ານນຳ ແຕ່ມັນກໍອາໄສຢູ່ກັບຄົນນີ້ເນາະ. ອັນນີ້ຄືການລ້ຽງຂອງເພິ່ນເນາະ ບໍ່ຄືຢູ່ໃນເມືອງໃດ໋ ໃນເມືອງນີ້ຈະໃຊ້ຫົວອາຫານແດ່ ຫຼາຍສິ່ງຕໍ່ຫຼາຍຢ່າງ ເພື່ອຈະເຮັດໃຫ້ໄກ່ຂອງເພິ່ນນັ້ນຕຸ້ຍພີ. ແຕ່ສຳລັບທີ່ນີ້ ເຂົາເຈົ້າຈະລ້ຽງແບບທຳມະຊາດເລີຍ ຈະລ້ຽງປະຄືຈັ່ງຊີ້ເລີຍພີ່ນ້ອງເນາະ. ອັນນີ້ຄືໄຟໂຊລາເຊວເນາະ ໄຟໂຊລາເຊວທີ່ເພິ່ນຊື້ມາໃໝ່ ໂຕນີ້ແຜ່ນໂຊລາເຊວ ໂຕນີ້ຄືແຜ່ນສາກ ແລ້ວມັນຈະສາກເຂົ້າໃນນັ້ນ ເພື່ອເປັນແສງສະຫວ່າງໃນຍາມຄ່ຳຄືນ. ເຂົາເຈົ້າຈະຊື້ມາໄວ້ຊົມໃຊ້ເນາະ ໃນຄົວເຮືອນເນາະ ເພາະວ່າທຸກມື້ນີ້ ໃນສະໄໝແຕ່ກ່ອນນີ້ ຖ້າມາຢູ່ຕາມປ່າຕາມດົງຄືຈັ່ງຊີ້ນີ້ ນີ້ ຖ້າເຮົາມາຢູ່ຕາມປ່າຕາມດົງຄືຈັ່ງຊີ້ ເຮົາຈະໃຊ້ໄຟຕະກຽງ ເນາະ ຫຼືວ່າໃຊ້ ເຂົາເອີ້ນວ່າຂີ້ນ້ຳມັນຢາງເນາະ ໃນການເປັນຈຸດເປັນແສງສະຫວ່າງໃນຍາມຄ່ຳຄືນ. ແຕ່ມາເຖິງປັດຈຸບັນນີ້ມັນກະພັດທະນາແດ່ແລ້ວເນາະ ດົນໆເທື່ອເຮົາຫາເງິນຫາຄຳໄດ້ ເຮົາກະແລ່ນເຂົ້າໄປຊື້ໂຊລາເຊວຈາກໃນເມືອງ ຫຼືວ່າຮ້ານຄ້າ. ຫຼັງຈາກນັ້ນເຮົາກະເອົາມາເນາະ ສາກໂດຍທີ່ວ່າອາໄສແສງສະຫວ່າງຈາກດວງອາທິດເນາະ ຈາກຕາເວັນນີ້ແຫຼະພີ່ນ້ອງເນາະ ເປັນແສງສະຫວ່າງໃນຍາມຄ່ຳຄືນນັ້ນ ແລ້ວກະສ່ອງລົງມາ ແລ້ວກະເຮົາກະສາກໄດ້ໂດຍທຳມະຊາດ ໂດຍທີ່ເຮົາບໍ່ຕ້ອງເສຍຄ່າຟືນຄ່າໄຟ ແລ້ວກະເປັນແສງສະຫວ່າງໃນຍາມກາງຄ່ຳກາງຄືນເນາະ. ນີ້ດັ່ງທີ່ພໍ່ເຖົ້າເພິ່ນຢູ່ນຳລູກກັບລູກກັບຫຼານນີ້ແຫຼະເນາະ. ເອົາຫຼານບໍ່? ເອົາຫຼານເນາະພໍ່ເຖົ້າເນາະ. ເຈົ້າ ເຈົ້າ. ນີ້ພໍ່ເຖົ້າເພິ່ນເອົາຫຼານ ອັນນີ້ແຫຼະເນາະ ອັນໄຕ້ກາງຄືນເນາະ ໂຊລາເຊວນີ້ແຫຼະເນາະ. ນີ້ແສງສະຫວ່າງຍາມຄ່ຳຄືນ. ມາຢູ່ພີ້ດົນແລ້ວບໍ່ພໍ່ເຖົ້າ? ດົນນັ້ນແຫຼະ 16 ປີແລ້ວ. ໂອ້ ມາຢູ່ພີ້ 16 ປີແລ້ວ. ອີພໍ່ຢູ່ທາງບ້ານໃດພໍ່? ພໍ່ຢູ່ບ້ານໃດ? ບ້ານອາໄລກົງ. ບ້ານອາໄລກົງ. ເຈົ້າ. ໂອ້ ອາໄລກົງຢູ່ນີ້ ທາງນີ້. ໂອ້ ໄກເຕີບເດ້ມາຢູ່ພີ້ເນາະ. ໂອ້ 16 ປີແລ້ວ. ມາຢູ່ເປັນຄອບຄົວເລີຍບໍ່? ລູກຫຼານກໍມາຢູ່ນຳບໍ່? ລູກຫຼານມາຢູ່ນຳຕິ. ລູກເຕົ້າມາຢູ່ພີ້ໝົດເນາະ ສອງຫຼັງ. ເຮືອນພໍ່ເຖົ້າລະຢູ່ຫຼັງນີ້ບໍ່? ຫຼັງຫັ້ນເດ້ ເທິງ. ຫຼັງເທິງພຸ້ນ. ອັນນີ້ເຮືອນໃຜຫຼັງນີ້? ນີ້ພວກພີ່ອ້າຍ. ໂອ້ ພີ່ອ້າຍ. ໂອ້ ມາຢູ່ສອງຫຼັງຢູ່ນີ້. ມາຢູ່ພີ້ນີ້ 16 ປີເນີ້ຍ ມາຈັບຈອງດິນນີ້ ເຮັດສວນມັນບໍ່ພໍ່? ມີຢາງບົງ. ໂອ້ ເຮັດສວນຢາງບົງ ແລ້ວກໍປູກເຂົ້ານຳບໍ່? ເຈົ້າ. ໂອ້ ປູກເຂົ້ານຳ ເຮັດນານຳເນາະພໍ່ເນາະ. ນີ້ໆ ເຮັດນາຕາມຮ່ອງຫ້ວຍນີ້ເນາະ. ນ້ຳນີ້ມັນໄຫຼມາແຕ່ເທິງພູເອງເລີຍບໍ່ພໍ່? ເຈົ້າ ແມ່ນ. ໄຫຼມາແຕ່ພູຕາມທຳມະຊາດເລີຍເນາະ. ບໍ່ໄດ້ບົກໄດ້ຈັກ. ໂອ້ ບໍ່ໄດ້ບົກເລີຍ. ອີພໍ່ຂຸດເອງເລີຍບໍ່ໜອງສະນີ້? ນີ້. ເອງເອົາ. ໂອ້ ເອົາປາມາປ່ອຍແບບນີ້ເນາະ. ນີ້ພີ່ນ້ອງ ແລ້ວກໍຫາເອົາປາມາປ່ອຍຢູ່ໃນນີ້ຕາມທຳມະຊາດເລີຍ. ໄດ້ເກືອຫົວອາຫານບໍ່ ຫຼືວ່າປ່ອຍປາຕາມທຳມະຊາດເລີຍ? ປາທຳມະຊາດ. ໂອ້ ປ່ອຍທຳມະຊາດ ບໍ່ໄດ້ເກືອຫົວອາຫານເນາະ. ນີ້ພີ່ນ້ອງ ມາຢູ່ນີ້ 16 ປີພີ່ນ້ອງເນາະ ຢູ່ກັບລູກກັບຫຼານກັບພີ່ອ້າຍນີ້. ນີ້ ໂຕ ບໍ່ໄດ້ຮຽນໜັງສືບໍ່ນີ້? ໄດ້ຮຽນໜັງສືຢູ່ບໍ່? ແປະເດ້ ແປະເດ້. ເພິ່ນບໍ່ເຄີຍເຫັນເນາະ. ບໍ່ເຄີຍເຫັນ. ບໍ່ເຄີຍເຫັນ. ບໍ່ເຄີຍເຫັນລະຢ້ານແຫຼະພີ່ນ້ອງເອີຍ. ຢູ່ແຄມນານີ້ບໍ່? ເຮັດໄຮ່ ຢູ່ນັ້ນກໍຢູ່ນາເນາະ. ຍ່າງລົງໄປນີ້ ເຫັນ ພີ່ນ້ອງ ມີຢູ່ສອງຄອບຄົວເນາະ ຢູ່ນີ້ ອາໄສຢູ່ນີ້ ກໍຄືພີ່ອ້າຍເພິ່ນນຳ. ອັນນີ້ຄືຫຍ້າຄາທີ່ເພິ່ນເອົາມາເຮັດມຸງເຮືອນນີ້ແຫຼະພີ່ນ້ອງເນາະ. ນີ້ ອັນນີ້ຫຍ້າ ເປັນຫຍ້າຄາທີ່ເພິ່ນເອົາມາມຸງເຮືອນເນາະ. ຄວາມໜາຄວາມໃຫຍ່ເບິ່ງເອົານີ້ແຫຼະເນາະ ການເອົາຕົວລອດ ຫຼືວ່າພູມປັນຍາຂອງຊາວບ້ານເນາະ ໃນການເອົາຕົວລອດຢູ່ໃນປ່າ. ເມື່ອເວລາເຮົາມາຢູ່ກັບປ່າ ເຮົາຈະເຮັດແນວໃດໃຫ້ມັນຢູ່ລອດພີ່ນ້ອງເນາະ. ນີ້ ອັນນີ້ຄືມີເຮືອນຢູ່ສອງຫຼັງເນາະ ມີຕູບຢູ່ສອງຫຼັງ. ລົມພັດແຮງໆ ເພິ່ນກໍໄດ້ເອົາຜ້າພັດກວບໄວ້ເນາະ. ເພິ່ນກໍຢູ່ໃນນີ້ 16 ກວ່າປີແລ້ວ ອີ່ພໍ່ເພິ່ນຢູ່ນີ້ເນາະ. ເພິ່ນກໍອາໄສທຳມະຊາດນີ້ແຫຼະ ປູກຢາງບົງເອົາໄປຂາຍເນາະ. ມີພໍ່ຄ້າເຂົ້າມາພ້ອມເດ້ເນາະ ເຖິງວ່າຈະເສັ້ນທາງຈະລຳບາກປານນີ້ ແຕ່ກໍຈະມີພໍ່ຄ້າເຂົ້າມາຊື້ຢາງບົງ ຫຼືວ່າຊື້ເຄື່ອງປູກຂອງຝັງທີ່ເພິ່ນປູກເນາະ. ເພິ່ນຢູ່ບ້ານລະໄລອາກົງເນາະ ຢູ່ທາງດ້ານນອກ ຕາມເສັ້ນທາງທີ່ບ່າວຕຸກເດີນທາງເຂົ້າມານີ້ເນາະ. ແລ້ວກໍມາອາໄສມາຢູ່ພີ້ເລີຍ ຢູ່ກັບທຳມະຊາດເນາະ ຢູ່ກັບລູກກັບຫຼານ ລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງໝາ ລ້ຽງຫຍັງຕ່າງໆ ຢູ່ໃນນີ້ ຫຼືວ່າລ້ຽງງົວລ້ຽງຄວາຍ ເພິ່ນກໍຈະປ່ອຍຕາມນີ້ແຫຼະ. ເນື້ອທີ່ການກະເສດ ຫຼືວ່າການທຳຜົນຜະລິດຂອງເພິ່ນນີ້ ອາໄສຢູ່ໃນນີ້ເລີຍ. ຖືວ່າເພິ່ນນີ້ກໍເປັນພະເອກຜູ້ໜຶ່ງເດ້ພີ່ນ້ອງເອີຍ. ນີ້ໜອງປູໜອງປາກໍມີ ຢາກກິນປານີ້ກໍເອົາມອງລົງແຊ່ຢູ່ໃນໜອງເພິ່ນເລີຍເນາະ ໂດຍທີ່ວ່າບໍ່ຕ້ອງແກ່ງແຍ່ງແຂ່ງຂັນຄືຄົນຢູ່ໃນເມືອງເນາະ. ຢູ່ໃນນີ້ຖືວ່າທຳມະຊາດບຳບັດທຳມະຊາດສົມບູນທີ່ສຸດແລ້ວພີ່ນ້ອງເອີຍ. ຖືວ່າລາວມາຢູ່ນີ້ ຖືວ່າລາວກໍມີຄວາມສະດວກສະບາຍໃນການຫາຢູ່ຫາກິນຕາມທຳມະຊາດ ໂດຍທີ່ວ່າບໍ່ມີເງິນເນາະ ບໍ່ຈຳເປັນຕ້ອງວ່າຫາເງິນຫາຄຳເພື່ອຈະໄປຜ່ອນບ້ານ ຜ່ອນລົດ ຜ່ອນເຮືອນ ແລ້ວກໍໄປຊື້ເຂົ້ານ້ຳຊຳປາແມ່ນຫຍັງຕ່າງໆເນາະ. ເຂົາເຈົ້າມີໄຮ່ມີນາ ເຂົາເຈົ້າກໍເຮັດຢູ່ເຮັດກິນຢູ່ນີ້ເນາະ. ໝາກເຜັດເກືອແປ້ງນົວກໍພຽງເປັນສິ່ງສ່ວນໜຶ່ງໃນການດຳລົງຊີວິດຂອງເຂົາເຈົ້າເນາະ. ເຂົາເຈົ້າຢູ່ໃນນີ້ ບໍ່ມີໜີ້ບໍ່ມີສິນເນາະ ຢູ່ກັບທຳມະຊາດ ແລ້ວມີຄວາມສຸກກັບຢູ່ກັບລູກກັບຫຼານເນາະ. ບໍ່ຈຳເປັນຕ້ອງວ່າຟັງສຽງລະເບີດບໍ່ ຫຼືວ່າຟັງສຽງຫຍັງຕ່າງໆເນາະ ພີ່ນ້ອງເນາະ. ຖືວ່າເຂົາເຈົ້າບໍ່ຮູ້ເລີຍ ຕັດຂາດຈາກໂລກພາຍນອກເລີຍ. ເຂົາເຈົ້າຢູ່ໃນນີ້ຖືວ່າມີຄວາມສຸກທີ່ສຸດ ທີ່ບ່າວຕຸກພາທ່ານຜູ້ຊົມໄດ້ມາສຳພາດ ມາສຶກສາຮຽນຮູ້ວິຖີຊີວິດຂອງຊາວບ້ານເຂດເມືອງສະໝວຍ ຕິດຕະເຂັບຊາຍແດນລາວຫວຽດນາມ ທ່ານຜູ້ຊົມ.